ສະບາຍດີເນາະ. ບັດນີ້ຂ້າພະເຈົ້າເອງກະຊິອະທິບາຍກ່ຽວກັບການໃຊ້ຄຳສັ່ງ Mixer Point ຫຼືວ່າຄຳສັ່ງສຳລັບຈັບຈຸດ ຈັບຈຸດແບບວ່າເກັບໂຕໂປ ຫຼືວ່າຖ້າໃຊ້ໃນວຽກອັນທີ່ດິນກະແມ່ນຈັບຈຸດຫົວຫຼັກເຂດເນາະ. ກະໃຫ້ປະຕິບັດຕາມທີ່ຂ້າພະເຈົ້າເລີຍເນາະ. ໃຫ້ເຂົ້າມາທີ່ Survey ແລະ ເຂົ້າມາທີ່ Mixer Point. ທີ່ຊ່ອງ Point ນີ້ກະໃຫ້ໃສ່ເລກລຳດັບ ຫຼືວ່າເລກໃສ່ໄປເລີຍເນາະ. ປົກກະຕິລະ ຖ້າເຮົາໃສ່ຢູ່ນີ້ເປັນເລກ 1 ເວລາເຮົາຈັບຈຸດທີ 2 ມັນຈະອອໂຕ້ໃຫ້ເຮົາເປັນແບບລັກສະນະນຳເບີ ຈະເປັນ 2. ຖ້າເຮົາໃສ່ຢູ່ນີ້ເປັນ A ມັນຈະແລ່ນເປັນ B ໃຫ້ ລັກສະນະງ່າຍໆເນາະ. ເຮົາປ້ອນໃສ່ 1. ທີ່ຊ່ອງໂຄດນີ້ກະຄື ຖ້າເຮົາໃຊ້ວຽກສຳລັບເກັບໂຕໂປ ກະຄືໃຈກາງທາງກະໃສ່ເປັນ CL ກະຄື Center ເນາະ Center Line ຫຼືວ່າຕ່າງໆເນາະ. ອັນນີ້ມັນເປັນໂຄດທີ່ໃຊ້ສະເພາະ ແລະກະເຂົ້າໃຈຕົງກັນກັບລະຫວ່າງນັກສຳຫຼວດພາກສະໜາມ ແລະກະນັກອອກແບບເນາະ ກະຄືຊິເຂົ້າໃຈແລ້ວເນາະ ສຳລັບໂຕນີ້ເນາະ. ທີ່ຊ່ອງ Topo Point ນີ້ກະຄື Point Topo ເນາະ ເປັນ Point ທົ່ວໄປເນາະ. ແລ້ວກະທີ່ຊ່ອງ Antenna Height ນີ້ກະຊິເປັນລະດັບລວງສູງຂອງໂປນເນາະ ລວງຂອງໂປນວ່າເຮົາຖອດຂຶ້ນຍາວສັ້ນຫຼາຍປານໃດເນາະ. ແລ້ວກະທີ່ Measure Tool ນີ້ກະເປັນຮູບແບບການວັດແທກ ກະຄືເຮົາແທກ ເຮົາໃຊ້ໂປນເປັນຕົວວັດແທກ ກະໃຊ້ຄຳສັ່ງ Bottom Up Antenna. ແລ້ວກະທີ່ຊ່ອງ Option ກະຊິເປັນການຕັ້ງຄ່າເນາະ ໃຫ້ຄລິກເຂົ້າມາເນາະ. ສັງເກດຕ່າງໆວ່າເຮົາຕ້ອງການຕັ້ງຄ່າ ຄ່າອະນຸຍາດເນາະ ໂຕນີ້ຊິເປັນຄ່າອະນຸຍາດຕາມແກນ Horizontal ແລ້ວກະ Vertical ເນາະ. ບັດນີ້ເຮົາລອງຈັບຈຸດລົງເນາະ ໃຫ້ນຳໂປນຂອງເຮົາເນາະ ໄປຕັ້ງໃສ່ຈຸດທີ່ເຮົາຕ້ອງການຢາກຮູ້ ແລ້ວກະໃຫ້ຄລິກທີ່ຊ່ອງ MEA ຫຼືວ່າຄຳວ່າ Measure ຄລິກ ຈະສັງເກດເຫັນ Remain Time ນີ້ເປັນຄ່າ Countdown ຈະຂຶ້ນສຽງຕັອກ ສະແດງວ່າມັນໄດ້ຈັບຈຸດແລ້ວເນາະ. ຄ່າ Countdown ນີ້ເຮົາສາມາດໄປປ່ຽນໄດ້ເນາະ ເຮົາຢາກໃຫ້ມັນຫຼາຍກວ່າ 5 ວິນາທີ ຫຼືວ່າຢາກໃສ່ໜ້ອຍກະໄດ້ເນາະ ເຮົາສາມາດປ່ຽນໄດ້. ສົມມຸດເຮົາໃສ່ເປັນ 10 ວິນາທີ ກະປ້ອນ 10 ໃສ່ ຄລິກໂອເຄ ແລ້ວເຮົາມາລອງຈັບຈຸດເບິ່ງ ຄລິກທີ່ມີ ຈະສັງເກດເຫັນຄ່າ Remain Time ນີ້ອອກມາຈາກ 10 ໃຊ້ເວລາ 10 ວິເພື່ອຈັບຈຸດເນາະ. ຖືວ່າຈົບສຳລັບຂັ້ນຕອນການນຳໃຊ້ຄຳສັ່ງ Mixer Point ເນາະ.